ຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ກອງບັນຊາການປ້ອງກັນເຄື່ອນທີ່ ໄດ້ຈັດພິທີປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໂດຍມີສະຫາຍ ພົນຈັດຕະວາ ພູນສະຫວັນ ພັນທະເສນາ ຫົວໜ້າກອງບັນຊາການປ້ອງກັນເຄື່ອນທີ່ ພ້ອມດ້ວຍບັນດາຄະນະພັກ, ຄະນະບັນຊາ, ຕະຫຼອດເຖິງນາຍ ແລະ ພົນຕຳຫຼວດ ຈຳນວນ 996 ສະຫາຍຍິງ, 196 ສະຫາຍ ເຂົ້າຮ່ວມຢ່າງເປັນຂະບວນການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນນະຄອນຫຼວງວຽງຈັນຊຸດທີ 5 ນີ້ ແມ່ນການສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງພັກ ໃນການເສີມຂະຫຍາຍສິດປະຊາທິປະໄຕປະຊາຊົນ ເຂົ້າໃນການຄຸ້ມຄອງບໍລິຫານລັດ ດ້ວຍການສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆໃຫ້ແກ່ປະຊາຊົນບັນດາເຜົ່າ ໄດ້ນຳໃຊ້ສິດປະຊາທິປະໄຕຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ເພື່ອເລືອກເອົາຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງຕົນ. ສະນັ້ນ, ຄະນະປະຈຳສະພາແຫ່ງຊາດຈຶ່ງໄດ້ອອກມະຕິຕົກລົງກຳນົດເອົາວັນທີ 22 ເປັນວັນເລືອກຕັ້ງໃນຂອບເຂດທົ່ວປະເທດ ແລະ ປະທານປະເທດກໍໄດ້ອອກລັດຖະດຳລັດ ປະກາດວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢ່າງເປັນທາງການໃນວັນທີ 22 ກຸມພານີ້. ສຳລັບກອງບັນຊາການປ້ອງກັນເຄື່ອນທີ່ ກໍຄືກຳລັງປ້ອງກັນຄວາມສະຫງົບ ໄດ້ທຸ່ມເທເຫື່ອສະຕິປັນຍາ ແລະ ຄວາມຮັບຜິດຊອບຢ່າງສູງ ເພື່ອສ້າງເງື່ອນໄຂອຳນວຍຄວາມສະດວກຮອບດ້ານໃຫ້ບັນດາສະຫາຍນາຍ ແລະ ພົນຕຳຫຼວດຜູ້ທີ່ມີສິດເລືອກຕັ້ງ ໄດ້ພ້ອມພຽງຮຽງໜ້າມາໃຊ້ສິດເລືອກຕັ້ງຂອງຕົນ ຕາມທີ່ລັດຖະທຳມະນູນ ແລະ ກົດໝາຍໄດ້ກຳນົດໃຫ້ສິດແກ່ປະຊາຊົນບັນດາເຜົ່າໃນການເລືອກຕັ້ງ ເອົາຕົວແທນຂອງຕົນໄປເຮັດໜ້າທີ່ພິຈາລະນາຕົກລົງບັນຫາສຳຄັນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນທ້ອງຖິ່ນຂອງຕົນ. ຊຶ່ງນາຍ ແລະ ພົນຕຳຫຼວດກອງບັນຊາການເຄື່ອນທີ່ ກໍໄດ້ມາໃຊ້ສິດເລືອກຕັ້ງຂອງຕົນຢ່າງເປັນຂະບວນຟົດຟື້ນ ແລະ ເວລາໃດກໍຖືເປັນວຽກທີ່ມີຄວາມສຳຄັນ ໂດຍໄດ້ທຸ່ມເທທາງດ້ານກຳລັງຄົນເຂົ້າໃນການເລືອກຕັ້ງໃນຄັ້ງນີ້. ສະນັ້ນ ໃນການສຳລັບໜ່ວຍປ່ອນບັດຂອງພວກເຮົາ ໂດຍສະເພາະຈຸດປ່ອນບັດເລືອກຕັ້ງຂອງໜ່ວຍກອງບັນຊາການປ້ອງກັນເຄື່ອນທີ່ຂອງພວກເຮົາ ສະເພາະກໍແມ່ນມີແຕ່ພະນັກງານນາຍ ແລະ ພົນຕຳຫຼວດຢູ່ຈຸດນີ້, ໂດຍສະເພາະກໍແມ່ນພະນັກງານທີ່ຢູ່ໃນຄວາມຮັບຜິດຊອບຂອງພວກເຮົາ, ສ່ວນໜ່ວຍອື່ນແມ່ນບໍ່ມີມາປ່ອນນຳ ສະເພາະຊຸດນີ້ເນາະ ເພື່ອນັ້ນ ແລະ ກໍສະດວກສະບາຍແກ່ການປ່ອນບັດເລືອກຕັ້ງໃນຄັ້ງນີ້. ແລະ ສ່ວນບັນຍາກາດໃນການປ່ອນບັດເລືອກຕັ້ງໃນຄັ້ງນີ້ ສະເພາະນາຍ ແລະ ພົນຕຳຫຼວດໃນທົ່ວກອງບັນຊາການປ້ອງກັນເຄື່ອນທີ່ ໂດຍສະເພາະຈຸດປ້ອງກັນຂອງພວກເຮົາ ແລະ ແມ່ນມີຄວາມຕື່ນຕົວ ແລະ ສູງ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ແຕ່ລະສະຫາຍ ແລະ ປະກອບສ່ວນ ແລະ ຮັບໃຊ້ໜ້າທີ່ ແລະ ໃນການປ່ອນບັດໃນຄັ້ງນີ້, ໂດຍສະເພາະກໍແມ່ນ ພາກສ່ວນທີ່ມາຈາກທາງດົງຊີດີຂອງພວກເຮົາກໍໄດ້ມາທັນເວລາ ແລະ ຕາມກຳນົດ ຕາມເວລາທີ່ໄດ້ກຳນົດໄວ້ ທາງຄະນະຮັບຜິດຊອບເຮົາໄດ້ກຳນົດ. ສ່ວນການປ່ອນກໍຖືວ່າໄປຕາມລະບຽບຫຼັກການຂອງການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນີ້ເນາະ. ແລະ ການປ່ອນບັດໃນຄັ້ງນີ້ນີ້ ຖືວ່າຂ້າພະເຈົ້ານີ້ຮູ້ສຶກພາກພູມໃຈ ຖືວ່າພາກພູມໃຈຫຼາຍແຫຼະ ທີ່ໄດ້ມີເປັນສ່ວນໜຶ່ງເນາະ ທີ່ວ່າໄດ້ອອກມາໃຊ້ສິດປະຊາທິປະໄຕ ໃນການປ່ອນບັດເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ເນາະ ແລ້ວກະສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຮົານີ້ເນາະ. ແຕ່ສ່ວນວ່າບັນຍາກາດຂອງພວກເຮົານີ້ ຖືວ່າການປ່ອນບັດຢູ່ກອງບັນຊາການປ້ອງກັນເຄື່ອນທີ່ນີ້ ຖືວ່າເປັນຂະບວນຟົດຟື້ນເນາະ ຫຼາຍເນາະ. ພວກເຮົານີ້ໄດ້ ຄືຂ້າພະເຈົ້າເອງກະຢູ່ໃນພະແນກໂຄສະນາ ກໍຈຶ່ງວ່າໄດ້ ຜ່ານມາກໍໄດ້ໂຄສະນາປະຊາສຳພັນທົ່ວກອງບັນຊາການເຮົາເລື້ອຍໆເນາະ ຖືວ່າປະກາດທາງໂທລະໂຄ່ງບໍຊີ້ ເພື່ອເຊີນຊວນໃຫ້ນາຍພົນຕຳຫຼວດຂອງເຮົາຫັ້ນອອກມາໃຊ້ສິດ ໃຫ້ໄດ້ຮັບປະກັນຕາມ 400 ທີ່ເພິ່ນໄດ້ວາງໄວ້ຫັ້ນແຫຼະເນາະ.